າມາເບິ່ງ ພາມາເບິ່ງຄົນມາແຕ່ໄທກ່ຽວເຂົ້າພີ່ນ້ອງ. ຖ້າໜາວບໍ່ໜາວເພິ່ນວ່າ ໂອ້ ດີໃຈແຮງບໍ່? ລືມນາງ ຜູ້ບ່າວອິບມາຂາຍຈິລໍໃຫ້ຢູ່ກາງໄຮ່ນາພີ່ນ້ອງ. ເພິ່ນວ່າຈັກໂຕກໍອ້າຍ? 15 ໂຕ 10 ພັນ. ຮະ? 15 15 ໂຕຕໍ່ 10 ພັນ. ເພິ່ນ 18 19 20. ຍາກແທ້ນໍ ຫຼົງຮັກຜູ້ເພິ່ນ. ພາມາເບິ່ງ ພາມາເບິ່ງຄົນມາແຕ່ໄທກ່ຽວເຂົ້າພີ່ນ້ອງ. ຖ້າໜາວບໍ່ໜາວເພິ່ນວ່າ ໂອ້ ດີໃຈແຮງບໍ່? ດີໃຈແຮງບໍ່ນໍ? ດີໃຈແຮງເພິ່ນວ່າພີ່ນ້ອງເອີຍ. ບໍ່ໄດ້ກ່ຽວເຂົ້າຈັກປີແຫຼະ. ແມ່ນຊັ້ນບໍ່? ມາຖືກຍາມພີ່ນ້ອງ ຍາມດຳນີ້ເປື້ອນເນາະ ຍາມດຳໜີເບິ່ງດູ ຍາມກ່ຽວລະມາກ່ຽວ ຍາມກ່ຽວມາກ່ຽວຊ່ອຍຫັ້ນນະ. ນີ້ປ່ຽນໃຈ ເປັນແນວໃດ ເປັນແນວໃດ ເຂົ້ານາຂ້ອຍປີນີ້ງາມຢູ່ບໍ່? ກະໂອເຄຢູ່ເດ້ແຫຼະ ຂ້ອຍເຮັດເນາະ. ກະໂອເຄຢູ່ ເຂົ້າເມັດຂາວໃສຈ້າ ບໍ່ດຳບໍ່ແດງ. ມີ FC ເພິ່ນວ່າ ອັນ ຊຸມເຮົາເຮັດເຂົ້ານາພຽງ ນາ ບໍ່ແມ່ນເຂົ້າພຽງ ເຂົ້າໜຽວ ເຂົາເອີ້ນເຂົ້າໜຽວ ດໍບໍ່? ເຂົ້າງານ 11 ເຂົ້າງານ 11 ເອີ້ນເຂົ້າຫອມລະບ້ານເຮົາ. ເຂົ້າຫອມ 11 ຄົນນິຍົມໃສ່ເພາະວ່າມັນຫອມພີ່ນ້ອງເອີຍ. ເປັນເຂົ້າໜຽວເດີພີ່ນ້ອງ ບໍ່ແມ່ນເຂົ້າສວຍ ບໍ່ແມ່ນເຂົ້າຈ້າວ ບໍ່ແມ່ນເຂົ້າຫອມມະລິ. ຮອດສົງການກໍຍັງຫອມຢູ່ເຂົ້ານະ. ຄົນລາວສ່ວນຫຼາຍຈະນິຍົມທຳນາເຂົ້າໜຽວເດີຈ້າ. ມັນອ່ອນພ້ອມ ແລ້ວກໍແຖມຫອມແຖມນຸ່ມ. ໂອ້ ພີ່ນ້ອງ ມ່ວນໄດ້ກ່ຽວເຂົ້າມື້ນີ້ ມີຫ້າຄົນ ມີພີ່ສາວ ແລ້ວກໍພີ່ອ້າຍ ແລ້ວກໍຄຸນພໍ່ຄຳເກີດເນາະ. ມ່ວນຢູ່ບໍ່ກ່ຽວເຂົ້ານະຄຸນພີ່? ກໍບໍ່ມ່ວນ ມ່ວນຫຼາຍພີ່ນ້ອງ. ບໍ່ມ່ວນຄືໄປທ່ຽວດອກເນາະ ກໍບໍ່ມ່ວນຄືໄປທ່ຽວດອກພີ່ນ້ອງ. ບໍ່ແດດ ດີຢ່າງໜຶ່ງ ບໍ່ຮ້ອນບໍ່ແດດມື້ນີ້ ເທວະດາເປັນໃຈ. ມີຄົນບອກວ່າໃຫ້ຈ້າງລົດມາກ່ຽວເຂົ້າມາກ່ຽວ ເປັນຈັ່ງໃດຄືບໍ່ຈ້າງຄຸນພີ່? ນາບໍ່ພໍຈ້າງ ເພາະວ່ານາໜ້ອຍ ນາໜ້ອຍ ມັນບໍ່ພໍຈ້າງພີ່ນ້ອງ ເຂົາເຈົ້າລົງລວດດຽວກໍແລ້ວແລ້ວ. ມີລົດກ່ຽວກໍມີຢູ່ເນາະ ແຖມຈຸຂ້ອຍບັດເສຍດາຍເຟືອງ. ຖ້າເປັນລົດກ່ຽວແລ້ວ ເພິ່ນຊິພົ່ນເຟືອງຖິ້ມຕາມໄຮ່ນາແມ່ນບໍ່? ເຮົາກໍຕ້ອງຕາມເກັບຕາມກວາດ. ຖ້າເຮົາກ່ຽວເອົານີ້ ເຮົາມັດເປັນເຟືອງ ເຮົາປັ່ນ ເຂົາເຈົ້າກໍກອງເຟືອງໃຫ້ເຮົາ. ໂນດໂຈໂກ້ໂລດ ບໍ່ຕ້ອງໄປເກັບເຟືອງ ມັນເມື່ອຍ. ລາຄາຈ້າງກ່ຽວເຂົ້າຢູ່ບ້ານເຮົາເທົ່າໃດເກາະ? ຂ້ອຍກໍໄດ້ເຄີຍຈ້າງໃນປີ 150,000 ບໍ່ ຄືວ່າ 150,000 ນີ້ແຫຼະພີ່ນ້ອງ 150,000 ເດີ. ມັນຄື ຢ່າເວົ້າຫຼາຍເດີ ກ່ຽວເຂົ້າເດີ. ກ່ຽວໂລດຊະ ກໍໄດ້ວ່າລືມແລ້ວເນາະ ວິທີກ່ຽວເຂົ້ານະ. ກ່ຽວເຂົ້າແລ້ວ ຕົກໃກ້ຊິລົງນາ ປີໜ້າກໍໄປອີກ ພີ່ນ້ອງ ເຮັດງານນະ. ເຂົ້ານະເປັນເຂົ້າໜຽວເດີພີ່ນ້ອງ ບໍ່ແມ່ນເຂົ້າສວຍເດີ. ນີ້ພໍ່ຄຳເກີດເນາະ. ກ່ຽວເຂົ້າຖ້າຝົນ. ພໍ່ຄຳເກີດກ່ຽວເຂົ້າເຫັນໄດ໋ພີ່ນ້ອງເອີຍ ກ່ຽວໄວອີກເດີ. ຕອນກ່ຽວນະ ບໍ່ເປັນຫຍັງພີ່ນ້ອງ ພຸ້ນແຫຼະ ຂຶ້ນແຕ່ກ່ຽວພຸ້ນແຫຼະ ຂຶ້ນ ກ່ຽວແລ້ວກໍວາງໄວ້ຊີ້ນະ ເປັນພອນ ເປັນພອນ. ໄວ້ຈະ ໄວ້ຊິລ້ຽງເປັດ. ພໍ່ ເປັນອະໄລ ອັນລູກເຂີຍມາກ່ຽວເຂົ້າຊ່ອຍນີ້? ເປັນອະໄລລູກເຂີຍມາກ່ຽວເຂົ້າຊ່ອຍ? ໂອ້ ກໍດີໃຈແຫຼະເນາະ ແຕ່ລະປີກໍຄືເວົ້າແຫຼະ ກໍອາໄສລູກເຂີຍກັບລູກສາວແຫຼະເນາະ ມາກ່ຽວຊ່ອຍເນາະ. ຖ້າບໍ່ມີລູກກໍບໍ່ມີໃຜແຫຼະຊິຊ່ອຍເນາະ ອີສອງເຖົ້ານີ້ກໍນັ້ນແຫຼະເນາະ. ຊິເອົາອີກບໍ່ລູກເຂີຍນະ ຄົນທີສາມນະ? ບໍ່ມັກເອົາແລ້ວ ຫຼາຍຄົນ ຫຼາຍກໍໄດ້ຫຼານຫຼາຍ. ພໍ່ຄຳເກີດວ່າດີໃຈປີນີ້ ລູກເຂີຍມາກ່ຽວເຂົ້າຊ່ອຍ ເພິ່ນວ່າ ຄັນມີອີກເຂີຍໜຶ່ງ ເຂີຍທີສາມມານີ້ແຮ່ງຊິດີໃຈ ເພິ່ນວ່າ ເຂີຍທີສອງບໍ່ມີເດີ ມີແຕ່ເຂີຍທີສາມ ເຂີຍທີສອງຕາຍແລ້ວ. ຮັບຈ້າງກະພີ່ນ້ອງເອີຍ ແພງຢູ່ໃດ໋ ຮັບຈ້າງ ຄັນວ່າເຮົາຊິຈ້າງລົດກ່ຽວເຂົ້າມາເນາະພໍ່ເນາະ ລົດກ່ຽວເຂົ້ານະພໍ່ ລົດກ່ຽວເຂົ້ານະພີ່ນ້ອງເອີຍ ນາເຮົາກໍບໍ່ພໍຊິໄດ້ຈ້າງດອກ ກະເທີນກະແພງອີກ ສອບໜຶ່ງນັ້ນ 55,000 ກີບ ປະມານ 70-80 ບາດເດີພີ່ນ້ອງ. ຈ້າງກ່ຽວນີ້ແພງ ກໍເລີຍວ່າ ພໍມີເຫື່ອມີແຮງ ພາກັນມີຄົນຢູ່ຫັ້ນນາ ກໍເລີຍວ່າກ່ຽວເອງເນາະ. ນີ້ພີ່ນ້ອງ ສອບໜຶ່ງ ມັນກໍຕ່າງກັນ ອັນນັ້ນເປັນເຂົ້າປັ່ນ ເວົ້າ ເຂົ້າດູດເນາະ ຄືຄົນໄທເອີ້ນລົດກ່ຽວຂ້າວຫັ້ນນາ ບ້ານເຮົາເພິ່ນເອີ້ນລົດດູດເຂົ້າເນາະ ດູດມາແລ້ວ ແລ້ວມາຕາກແຫ້ງອີກເດ້ພີ່ນ້ອງເອີຍ. ເຫັນຢູ່ ສາວແຈ່ມເພິ່ນກໍເອົາອອກມາຕາກຢູ່ແໝ 81 ສອບນາລາວນະ ພາກຫ້ວຍວານນີ້ນະ. ພີ່ນ້ອງ ກໍເລີຍຕ້ອງກ່ຽວເອງຈັ່ງຊີ້ພີ່ນ້ອງ ກ່ຽວມັດ ຂົນກອງໄວ້ຈັ່ງໄດ້ປັ່ນເນາະ. ເປັນແມ່ ນີ້ ກ່ຽວເຂົ້າມັນບໍ່ໄດ້ເມື່ອຍເດ້ພີ່ນ້ອງ ຄັນມັນບໍ່ແດດນະ ຄັນມັນແດດນະແມ່ນເມື່ອຍໂລດ. ແຕ່ວ່າມື້ນີ້ ແຕ່ວ່າສອງສາມມື້ມານີ້ກໍບໍ່ແດດເນາະ ຢູ່ບ້ານເຮົາມັນຄຶ້ມໆ ພີ່ນ້ອງເອີຍ ຄຶ້ມແດດ ເອີຍ ບໍ່ແມ່ນ ຄຶ້ມຝົນ ແຕ່ຖ້າຝົນຕົກລົງມານີ້ກໍຄືຊິວ່າອຸກອັ່ງເຕີບຢູ່. ກ່ຽວເຂົ້າມື້ນີ້ສີ່ຫ້າຄົນເດີພີ່ນ້ອງ ນີ້ ຈັກໜ່ອຍກໍຂຶ້ນໄຮ່ນັ້ນເນາະ. ກໍຮູ້ຢູ່ຄ່ະ. ອ້າວ ຖາມຍາຍກ່ອນບັດນີ້ ອ້າວ ຍາຍ ລູກເຂີຍມາກ່ຽວເຂົ້າຊ່ອຍ ດີໃຈຢູ່ບໍ່ນໍ? ດີໃຈເນາະ ມັນຫຼາຍຄົນມັນແລ້ວໄວ. ຫຼາຍຄົນແລ້ວໄວລາວວ່າ. ກ່ຽວໄວໆ ເປັດຂັງໄວ້ ເປັດຂັງມັນບໍ່ຄື ມັນບໍ່ມີຈ່ອຍ. ປາຟວນກໍຂາຍຢູ່ເປັດນະ. ໂອ້ຍ ຂາຍຢູ່ແຕ່ໜ້ານີ້. ນີ້ແຫຼະພີ່ນ້ອງ ກ່ຽວເຂົ້າ ກ່ຽວເຂົ້າ ຫຼາຍຄົນເກາະເນາະ ກໍແລ້ວໄວ. ເປັນແນວໃດ? ເປັນຈັ່ງໃດ? ທ່ານນະເມື່ອຍດອກ. ເຈົ້າຢູ່ໄທນັ້ນ ເຈົ້າເຫັນຄລິບຂ້ອຍຖ່າຍລົງນັ້ນ ເຈົ້າຄິດຮອດບ້ານຢູ່ບໍ່? ກໍຄິດຮອດແລ້ວເນາະ. ຄິດຮອດພີ່ນ້ອງບ້ານເຮົາ ຄິດຮອດລູກ ຄິດຮອດເຕົ້າ ຄິດຮອດໄຮ່ ຄິດຮອດນາ. ຢູ່ ຄັນເວົ້າໄດ້ ມີເງິນກໍບໍ່ໄປແລ້ວເນາະ ເຮັດງານຢູ່ໄທ ຢູ່ບ້ານເຮົາແຫຼະພີ່ນ້ອງ. ອັນນີ້ມັນມີເງິນ ອັນນີ້ມັນ ພະຍາມັນຕົວດຽວນີ້ແຫຼະພີ່ນ້ອງເອີຍ. ຊິຖາມແດ່ ຄວາມລັບແມ່ນນີ້ ຄວາມລັບເລີຍ. ໄປເຮັດງານກັບມາລອບນີ້ ຄືຊິມີເງິນຫຼາຍໝື່ນຫຼາຍແສນເນາະມາ. ໂອ້ຍ ຢ່າເວົ້າເຖິງ ຫຼາຍໂພດວ່າ ເປັນລ້ານ. ລ້ານກີບບໍ່ ຫຼືລ້ານບາດ? ນ້ຳລຸ່ມນ້ຳເທິງ. ຍັງບໍ່ບອກຄວາມຈິງຢູ່ ບອກນະແມ່ FC ຢາກຮູ້ແລ້ວນີ້ ໄປງານກັບມານີ້ຈັກເດືອນນະຍອດ? ຄຸນພີ່ ຈັກເດືອນຈະໄປນະ? ຈະໄປບໍ່ໄດ້ດອກ ໄປທ່ຽວຫ້ອງເຊົ່າເຂົ້າຊື່ ບໍ່ໄດ້ ບໍ່ໄດ້ ມີແຕ່ວ່າບໍ່ໄດ້ ມັນກໍໄດ້ບໍ່ໄດ້ ກໍບໍ່ສາມາດບອກໄດ້ ຂ້ອຍອາຍ ໄປ 4 ເດືອນ ມັນກໍບໍ່ໄດ້ທໍ່ ບໍ່ໄດ້ຮອດ 40,000 ດອກພີ່ນ້ອງ. ບໍ່ ຕອນວ່າຈະໄປລວມທັງເບິດຈັກເດືອນ? 4 ເດືອນໜຶ່ງ ຊ່ວງກ່ອນກ່ຽວເຂົ້າລະ. ແມ່ນ. ພໍ່ປູນາເດ້ຊະ ຄືກັນ? ພໍ່ປູນາກະ 6 ເດືອນບໍ? 6 ເດືອນ ຊິເຂົ້າ 7 ເດືອນ ແຕ່ວ່າຂ້ອຍນັ້ນ 4 ເດືອນ ນິດໜ້ອຍ. ແຕ່ວ່າ 4 ເດືອນກໍ ບອກເປັນຕົວເລກ ບໍ່ເຫັນວ່າກໍດີ ເປັນໄປບໍ່ໄດ້ດອກ 50,000 60,000 ໄດ້ເດ້ເນາະ. ບໍ່ໄດ້ 40,000 ຍັງບໍ່ເຖິງ 60,000 ເດ້. ໂອ້ຍ ແສນບາດ ພີ່ນ້ອງເອີຍ ເພິ່ນໄດ້ມາລະ ເວົ້າພຽງ ບໍ່ໄດ້ຮອດມື້ລະ ໄດ້ຮອດດາວ ໄດ້ 100,000 ພຸ້ນແຫຼະ ສອງຄົນໄປເຮັດງານເນາະ ປະມານ ປະມານນີ້ເດີທຸກຄົນ ຄລິບນີ້ກໍພາມາເບິ່ງເອື້ອຍ ເອື້ອຍທີ່ມາແຕ່ໄທຫັ້ນແຫຼະ ມາເຮັດງານຢູ່ໄທ ເພິ່ນມາກ່ຽວເຂົ້າເນາະ. ນີ້ ທາງນີ້ກໍສອງເຖົ້າພີ່ນ້ອງ ງຸ້ມງູງຸ້ມງູຢູ່. ໂອເຄເດີທຸກຄົນ ຄລິບນີ້ກໍມີປະມານນີ້ເດີ ຂໍຕົວໄປກ່ຽວເຂົ້າກ່ອນເດີ ລົງໄຮ່ນັ້ນຕໍ່ບັດນີ້ພີ່ນ້ອງ ຍັງຫຼາຍຢູ່ພຸ້ນ ຢ້ານ 3-4 ມື້ພຸ້ນແຫຼະຊິແລ້ວເນາະ. ຊ່ວງນີ້ກໍຢູ່ໄຮ່ຢູ່ນາພີ່ນ້ອງ ບໍ່ໄດ້ໄປທາງໃດ ຢູ່ກັບໄຮ່ນາ ຢູ່ກັບເຂົ້າກັບນ້ຳນີ້ແຫຼະເນາະຈ້າ. ຄລິບນີ້ມີປະມານນີ້ເດີທຸກຄົນ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ສະຫວັດດີຄ່ະ ສະບາຍດີ.